ຂ່າວດີ ຂ່າວດ່ວນ FC ອະອາຍ ປັດຈຸບັນໄດ້ອອກເດີນທາງແລ້ວຈາກ ກທມ ມຸ່ງໜ້າໄປຫາທີ່ອຸດອນທານີ ເພື່ອຈະມາຮ່ວມງານປິດລະດູການຂອງວົງສຽງວິຫົກ ແລະ ຈະມາໃຫ້ກຳລັງໃຈນ້ອງອະອາຍຢູ່ທາງດ້ານໜ້າເວທີ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບເລື່ອງຄວາມຮັກຄວາມແພງຂອງບັນດາ FC ແຟນຄລັບຂອງພໍ່ຮັກແມ່ຮັກ ບ້ານຮັກຫຼັງໜຶ່ງຂອງນ້ອງອະອາຍ ນັ້ນກໍຄືບ້ານຮັກບອດນ້ອຍອະອາຍເນາະ. ປັດຈຸບັນນີ້ໄດ້ອອກເດີນທາງມາແລ້ວເປັນເວລາ 7 ຊົ່ວໂມງ, ຄາດວ່າອອກຈາກກຸງເທບ ມາຫາສາລະຄາມນີ້ ມັນໜ້າຈະຮອດສາລະຄາມເປັນທີ່ຮຽບຮ້ອຍແລ້ວບໍ່ ພາຍໃນ 7 ຊົ່ວໂມງນີ້ ທ່ານຜູ້ຊົມເນາະ. ແຕ່ບໍ່ຮູ້ວ່າເຂົາເຈົ້າຈະຢູ່ນອນຢູ່ສາລະຄາມບໍ່ ຫຼືວ່າຈະໄປທີ່ອຸດອນເນາະ. ບໍ່ຮູ້ວ່າຄ່ຳຄືນນີ້ນ້ອງອະອາຍສະແດງຢູ່ໃສ ຫຼືວ່າມື້ນີ້ສະແດງຢູ່ທີ່ສາລະຄາມ ມະຫາສາລະຄາມເນາະ. ແລ້ວກໍກຸ່ມບ້ານຮັກນີ້ເດີນທາງມານຳກັນ ບໍ່ຮູ້ວ່າຈັກຄົນ ແຕ່ວ່າຕາມທີ່ຢູ່ໃນຮູບນີ້ເຫັນພຽງແຕ່ສາມຄົນ ສາມທ່ານເທົ່ານັ້ນເນາະ. ອັນນີ້ທີ່ເປັນຄັ້ງແລກເຈ ບ່າວລາວເຫັນ FC ແຟນຄລັບຂອງນ້ອງອະອາຍ ທີ່ເດີນທາງຕັ້ງກວ້າງຕັ້ງໄກເພື່ອຈະມາປິດລະດູການນຳ. ເຊິ່ງປີທີ່ແລ້ວຄືເຈ ບ່າວລາວບໍ່ທັນມາຕິດຕາມນ້ອງອະອາຍເທື່ອ ເພາະສະນັ້ນເຈ ບ່າວລາວກໍເລີຍບໍ່ຮູ້ຂໍ້ມູນຂ່າວສານ. ແຕ່ວ່າເຄີຍເຫັນແຕ່ສິນລະປິນຄົນໜຶ່ງເດີ້ ຄືອຸ້ງອິງ ເພັດບ້ານແພງ. ແຕ່ລະປີນີ້ນະ FC ແຟນຄລັບຢູ່ທາງກຸງເທບກຸງໄທນະ ໂອ້ຍ ເໝົາລົດຕູ້ສາມຄັນ ສີ່ຄັນ. ນອກຈາກລົດຕູ້ແລ້ວ ມັນມີຫຼາຍກຸ່ມບ້ານເຮົານະ, ກຸ່ມບ້ານຮັກໜຶ່ງກໍເໝົາລົດຕູ້ມາສາມຄັນ, ອີກກຸ່ມບ້ານຮັກໜຶ່ງກໍເອົາລົດບັສລົດທົວມາເປັນສອງສາມຄັນ ຫຼັ່ງໄຫຼກັນໄປຮ່ວມງານປິດລະດູການກັບອຸ້ງອິງ ທ່ານຜູ້ຊົມເນາະ. ແລ້ວຄົນທີສອງມານີ້ ຂ້ອຍຫາກໍເຫັນກໍຄືນ້ອງອະອາຍ ສະກຸນນະພອນ ຫັ້ນແຫຼະເນາະ. ແລ້ວເປັນກຸ່ມບ້ານຮັກໃດ? ບ້ານຮັກນ້ອງອະອາຍນີ້ກໍມີກຸ່ມບ້ານຮັກໃດ ຕາມທີ່ເຫັນຢູ່ໃນເພຈ ຢູ່ໃນແອັບຟ້າ ຫຼາຍກຸ່ມເຫຼືອເກີນ. ແຕ່ວ່າກຸ່ມບ້ານຮັກທີ່ໜິງຕິງ ແລ້ວກະຄ່ອນຂ້າງວ່າຊັບພອດນ້ອງອະອາຍຕະຫຼອດເວລາ ກໍຄືກຸ່ມບ້ານຮັກບອດນ້ອຍອະອາຍເນາະ. ເພິ່ນຂຽນວ່າ ທຣິບປິດວົງ ກທມ ມະຫາສາລະຄາມ ອຸດອນທານີ ວ່າຊັ້ນ. ຄວາມຄິດເຖິງກຳລັງເດີນທາງໄປຫາລູກສາວ ແມ່ໆໜ້າເວທີເຈີກັນ. ອັນນີ້ມັນຫຍັງ ບໍລະບື ໂອ ມະຫາສາລະຄາມ. ຄ່ຳຄືນນີ້ຄືວົງສຽງວິຫົກສະແດງຢູ່ທີ່ບໍລະບື ມະຫາສາລະຄາມເດີ້. ແຮັດແທັກ ອະອາຍ ສະກຸນນະພອນ, ແຮັດແທັກ ນົກ ພົງສະກອນ, ແຮັດແທັກ ສຽງວິຫົກ, ແຮັດແທັກ ເປີດຄ່າ ແມ່ນຫຍັງນີ້ ເປີດຄ່າການມອງເຫັນ ວ່າຊັ້ນ. ໂອ້ຍ ທ່ານຜູ້ຊົມເນາະ. ຫຼັງຈາກນັ້ນນະ ກຸ່ມບ້ານຮັກບອດນ້ອຍອະອາຍກໍໄດ້ແຊມາຕື່ມ ທ່ານຜູ້ຊົມ. ອັນນີ້ໜ້າຈະເປັນອັນນັ້ນບໍ່ ທ່ານຜູ້ຊົມເນາະ, ເປັນຜູ້ຄຸມ ເປັນຜູ້ດູແລ ເປັນຜູ້ນຳພາຂອງບ້ານຮັກນ້ອງອະອາຍຫຼືບໍ່? ເພິ່ນຊື່ອີ່ຫຍັງນີ້ ບໍ່ຂໍອ່ານກໍແລ້ວກັນເນາະ ທ່ານຜູ້ຊົມນະ. ໃຫ້ທຸກຄົນເຂົ້າໄປເບິ່ງທີ່ບ້ານຮັກບອດນ້ອຍອະອາຍ ແລ້ວກໍຈະເຫັນໂພສ ໂພສນີ້ ທ່ານຜູ້ຊົມ. ເພິ່ນມານຳກັນສາມຄົນ ສາມທ່ານ ເດີນທາງມາແຕ່ກຸງເທບ ກຸງເທບມະຫາສາລະຄາມນີ້ ເບິ່ງກ່ອນເດີ້ ບໍ່ແມ່ນວ່າປະມານ 300-400 ກວ່າກິໂລພຸ້ນບໍເຮີ? ຢ່າງຕ່ຳສຸດເດີ້ ປະມານ 300 ກວ່າ 400 ແຫຼະ ທ່ານຜູ້ຊົມເນາະ. ຫຼັງຈາກນັ້ນກະໄປຮ່ວມໜ້າເວທີນຳນ້ອງອະອາຍ ໄປເບິ່ງການສະແດງນ້ອງອະອາຍຢູ່ໜ້າເວທີຂອງຄ່ຳຄືນນີ້ຢູ່ມະຫາສາລະຄາມສາກ່ອນ. ແລ້ວມື້ອື່ນກະຊິເດີນທາງໄປໄຊອຸດອນເນາະ. ກະຄາດວ່າໝ່ອງທີ່ເຂົາເຈົ້າປິດລະດູການໜ້າຈະເປັນອຸດອນທານີບໍ ບ້ານເກີດເມືອງນອນຂອງບອດນົກ ພົງສະກອນ ແມ່ນບໍ່? ເຊິ່ງຫ່າງຈາກນະຄອນຫຼວງວຽງຈັນພຽງແຕ່ປະມານ 60-70 ກວ່າກິໂລແມັດເທົ່ານັ້ນ ທ່ານຜູ້ຊົມເອີຍ ເນາະ. ອອກຈາກໜອງຄາຍໄປຫາອຸດອນກໍ 50 ກິໂລ 60 ກິໂລ ບໍ່ແມ່ນບໍ? ຊິປະມານນັ້ນບໍ ທ່ານຜູ້ຊົມ ຮອດ 100 ບໍ? ຕອນນັ້ນເຈບ່າວລາວ ຖ້າຈຳບໍ່ຜິດນະ ຕອນເຈບ່າວລາວອາຍຸປະມານ 16 ປີ ໄດ້ມີໂອກາດໄປທີ່ອຸດອນຄັ້ງໜຶ່ງເນາະ ໄປຮ່ວມປະຊຸມອັນນ່າ ເລື່ອງສາສະໜາພະເຢຊູ ແລະ ກ່ຽວກັບກາໂຕລິກແຫຼະ ທ່ານຜູ້ຊົມເນາະ. ກໍເຄີຍໄປເທື່ອໜຶ່ງ ຕອນນັ້ນຍັງນ້ອຍ ບໍ່ຮູ້ອີໂໜອີເໜ່ຫຍັງ ເຂົາພາໄປຫຍັງກໍໄປເນາະ. ເພາະວ່າຕອນໂຮງຮຽນຂອງເຈບ່າວລາວຮຽນຕອນຢູ່ມັດທະຍົມຫັ້ນ ມັນຕິດກັບອັນນ່າ ຂອງໂບດ ໂບດຂອງກາໂຕລິກ. ທາງດ້ານຫຼັງເປັນໂບດ ທາງດ້ານໜ້ານີ້ກໍຄືເປັນໂຮງຮຽນມັດທະຍົມ. ແຕ່ວ່າໂຮງຮຽນມັດທະຍົມສະໄໝກ່ອນນີ້ເປັນອັນດຽວກັນກັບໂບດ. ຕອນສະໄໝຝຣັ່ງມາຢູ່ເນາະ ເປັນໝ່ອງທຳລາທຳການ ເປັນໂຮງພະຍາບານເກົ່າຂອງຝຣັ່ງ ແລະ ທາງຫຼັງນີ້ກໍເປັນໂບດ. ເວລາທີ່ທະຫານຝຣັ່ງບາດເຈັບມາ ກໍເອົາມານອນຢູ່ໂຮງພະຍາບານ ຖ້າເສຍຊີວິດປຶບ ກໍເອົາເຂົ້າໂບດທາງດ້ານຫຼັງຫັ້ນເລີຍຊັ້ນນະ. ແຕ່ວ່າຫຼັງຈາກນັ້ນ ຝຣັ່ງໄດ້ໜີອອກໄປ ແລະ ລາວປະກາດເອກະລາດ ແລ້ວກໍເລີຍເປີດຕົວນັ້ນໃຫ້ເປັນໂຮງຮຽນ ແຕ່ວ່າໂບດກໍຍັງຄົງຢູ່ຫັ້ນນະ. ສະນັ້ນເຈບ່າວລາວຈຶ່ງມີໂອກາດໄດ້ໄປນຳເຂົາ ພາໄປປະຊອກປະຊຸມ. ໂອ້ຍ ຄັນເຈບ່າວລາວບໍ່ຍ້າຍໄປທາງຫຼວງພະບາງນີ້ ເຈບ່າວລາວກໍຄົງຈະຖືສາສະໜາພະເຢຊູເປັນທີ່ຮຽບຮ້ອຍແລ້ວແຫຼະເນາະ ທ່ານຜູ້ຊົມເນາະ. ແຕ່ວ່າຈະຖືສາສະໜາໃດກໍລ້ວນແລ້ວແຕ່ເຂົາ ກໍເປັນສາສະໜາທີ່ດີ ສັ່ງສອນໃຫ້ຄົນເປັນຄົນດີໝົດແຫຼະ ທ່ານຜູ້ຊົມ ບໍ່ແບ່ງແຍກແຂ່ງຂັນເນາະ. ແລ້ວບັດນີ້ ຫຼັງຈາກທີ່ FC ແຟນຄລັບເຫັນກຸ່ມບ້ານຮັກຂອງນ້ອງບອດນ້ອຍອະອາຍກຳລັງເດີນທາງມາຫາ ກໍຫຼາຍຄົນສະແດງຄຳຄິດຄຳເຫັນວ່າແນວນີ້ ດຽວເຈບ່າວລາວຈະໄປອ່ານສູ່ຟັງກໍແລ້ວກັນ. ໜ້າຮັກມາກ ຄຸນພໍ່ຄຸນແມ່ ວ່າຊັ້ນເດ. ຜູ້ຕໍ່ມາ ເດີນທາງປອດໄພກັນທຸກຄົນນະຄະ ຂໍໃຫ້ມີຄວາມສຸກມາກໆ ໃນການຢູ່ໜ້າເວທີກັບລູກສາວຫຼ້າ. ເດີນທາງປອດໄພນະຄະ ວ່າຊັ້ນເດ. ເດີນທາງປອດໄພທັງໄປແລະກໍທັງກັບທຸກໆຄົນນະຄະ ມີແຕ່ພໍ່ໆແມ່ໆສວຍຫຼໍ່ ວ່າຊັ້ນເດ. ປ້າຍ ເດີນທາງປອດໄພທຸກເສັ້ນທາງ ເດີນທາງປອດໄພເດີ ວ່າຊັ້ນ. ອັນນີ້ກໍສົ່ງໃຈມາໃຫ້ ສົ່ງມິນິຮາດມາໃຫ້ ເດີນທາງປອດໄພຄືກັນໝົດເນາະ. ສະຫຼຸບແລ້ວທັງໝົດທັງມວນຄືບ້ານຮັກບອດນ້ອຍອະອາຍນີ້ເດີນທາງມາຕາມທີ່ເຫັນຢູ່ໃນຮູບມີປະມານສາມຄົນ ແຕ່ອັນນີ້ສະເພາະຄອບຄົວໜຶ່ງຫຼືບໍ່ ຍັງມີອີກຫຼາຍຄອບຄົວ ຍັງມີອີກຫຼາຍກຸ່ມ ຍັງມີອີກຫຼາຍບ້ານຮັກ ພ້ອມທີ່ຈະເດີນທາງມາຮ່ວມບອດນ້ອຍອະອາຍ ແລະ ບໍ່ຮູ້ວ່າມາໄລບອດນ້ອຍອະອາຍໃນປິດລະດູການປີນີ້ ຈະຍອດທະລຸສ່ຳໃດ ອັນນີ້ພວກເຮົາບໍ່ຮູ້ເນາະ ພວກເຮົາບໍ່ຮູ້ ແລະ ມາລຸ້ນຕິດຕາມເບິ່ງເນາະ. ເພາະວ່າທັງເອື້ອຍອຸ້ງອິງກໍທະລຸລ້ານໄປແລ້ວ ເອື້ອຍຮັກແພງທະລຸ 700,000 ກວ່າບາດໄປແລ້ວ. ມາເບິ່ງນ້ອງຫຼ້ານ້ອງເລັກ ຄືນ້ອງອະອາຍນີ້ດູ ມາລຸ້ນເບິ່ງວ່າປີນີ້ປິດລະດູການປີສອງຂອງນ້ອງອະອາຍ ຍອດມາໄລຈະໄດ້ທໍ່ໃດ ຈະຢູ່ຫຼັກໝື່ນ ຫຼືວ່າຈະທະລຸຫຼັກແສນເນາະ. ດຽວເຈບ່າວລາວກໍຊິຕິດຕາມເບິ່ງ ເຊິ່ງລະດູການທີ່ຜ່ານມາເຈບ່າວລາວບໍ່ໄດ້ຕິດຕາມອະອາຍ ກໍເລີຍບໍ່ຮູ້ວ່າຍອດມາໄລຫຼາຍປານໃດ. ພໍ່ໆແມ່ໆບ້ານຮັກທັງຫຼາຍທີ່ເຫັນຄລິບນີ້ກໍສົ່ງຂ່າວມາຫາເຈບ່າວລາວແດ່ວ່າ ໂອ້ ປີທີ່ແລ້ວນີ້ ປິດລະດູການນີ້ມາໄລຫຼາຍສ່ຳນີ້ສ່ຳນີ້ເດ້ ກໍສາມາດສົ່ງຂ່າວມາຫາເຈບ່າວລາວໃຕ້ຄອມເມັນເດີ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.